ສະບາຍດີຕອນເຊົ້າເດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ມາພົບກັບຊ່ອງພຸດໄທຊາແນວເນາະພີ່ນ້ອງເນາະ. ລຸກແຕ່ເດິກຄືເກົ່າພີ່ນ້ອງ ມື້ນີ້ຊິມາດັງໄຟເຮັດກິນ. ບັນຍາກາດກໍຢູ່ໃນເຮືອນຄົວແຕ່ເຊົ້າໆເນາະພີ່ນ້ອງເນາະ. ເວລາຕອນນີ້ກໍປະມານ 4 ໂມງພີ່ນ້ອງ 4 ໂມງເຊົ້າ. ມາຫາດັງໄຟແຕ່ງກິນ ຫາໄວ້ໃຫ້ລູກ ກຽມໄປໂຮງຮຽນຄືເກົ່າແຫຼະພີ່ນ້ອງ. ເອົາອັນນັ້ນມາໃຫ້ແມ່ແດ່ລູກ ຖົງຢາງລູກ. ມື້ນີ້ລູກສາວກໍລຸກມາຫຸງເຂົ້າຊ່ວຍແມ່ຄືເກົ່າພີ່ນ້ອງເອີຍ. ດັງໄຟຕິດແລ້ວພີ່ນ້ອງ ຊິໝົກຫົວຜັກບົວ ໝົກຫົວຜັກບົວໃສ່ຊົ່ວກົບພີ່ນ້ອງ. ຊິເຮັດຊົ່ວກົບເຊົ້ານີ້. ຄ້າງຢູ່ໃນກອງ ຊິຄ້າງເອົາຢູ່ໃນກອງໂດຊະ. ຄ້າງໝໍ້ຂົ້ວກົບກ່ອນພີ່ນ້ອງ. ກົບ ນີ້ ກົບສອງໂຕ. ນ້ຳມັນມັນຫຼາຍໆ ນ້ຳມັນມັນ ຈະເອົານ້ຳມັນມັນຂົ້ວເອົາດອກ. ວ່າຊິໄຂ່ກໍຊິຂົ້ວລົງໃສ່ກັນເດີ ມັນຊິຫອມ. ໃສ່ເຄື່ອງປຸງເລີຍເນາະ ໃຫ້ມັນຫອມເຂົ້າກັນ ມັນຫອມກົມກ່ອມເຂົ້າກັນເລີຍ ໃສ່ກັບເຄື່ອງປຸງ ໃສ່ຂະເໜາະລົງ. ໃສ່ເກືອ ໃສ່ປາແດກເນາະ ຊົ່ວກົບໃສ່ເກືອໃສ່ປາແດກ ຈັ່ງຊິແຊບ ເຮັດແບບບ້ານໆ. ຊົ່ວກົບເຮັດແບບບ້ານໆໂລດ ຈັ່ງແຊບ. ເອົາງົມປາໄວ້ກ່ອນ ລໍຖ້າໃຫ້ອັນນັ້ນ ລໍຖ້າໃຫ້ກົບມັນນະສຸກກ່ອນ. ຕື່ມນ້ຳໃສ່ພີ່ນ້ອງ ຕື່ມນ້ຳໃສ່ ກົບ ຂົ້ວກົບສຸກແລ້ວກໍເລີຍມາຕື່ມນ້ຳໃສ່ ງົມໄວ້ປາຍໝໍ້ຟົດເນາະເນາະ. ຊົ່ວກົບໃສ່ຜັກຫຼາຍຢ່າງພີ່ນ້ອງ ມີຜັກຄາດ ຜັກບົ່ວ ຜັກຫອມເປເນາະ ໃບຂີງພີ່ນ້ອງ ໃສ່ໃບຂີງໃຫ້ມັນຫອມ ໃສ່ຜັກຜອກຜັກແພ້ວກໍເກັບມາໃສ່ຄືກັນ ມັນຈັ່ງຫອມດີ. ຖ້າຊາໝໍ້ຟົດເນາະ ຊອຍຜັກປານີ້ອັນ ຜັກບົ່ວ ເກັບມາຕັ້ງແຕ່ໃນສວນເດ້ ຜັກບົ່ວ. ໄຕ່ຫົວໂຄມລົງໄປເກັບຕັ້ງແຕ່ເດິກໆພຸ້ນ. ຊິເປີດນ້ຳຫົດຜັກເລີຍ. ເຮັດຊົ່ວກົບໃສ່ຜັກຂ່າ ໃສ່ໃບຂີງນີ້ຫອມ ແຕ່ວ່າພີ່ນ້ອງ ມັນເຂົ້າກັນດີແຕ່ວ່າ. ເກັບຜັກມາແລ້ວກໍມາລ້າງໃສ່ກັນເລີຍເນາະ ບໍ່ໄດ້ໄຈ້ອອກ ມາງົມໄຈ້ເອົານຳຫຼັງ. ຫອມໃບຂີງເດ້. ຜັກຂະແຍງອັນນີ້ພີ່ນ້ອງ ຜັກຂະແຍງຍາມນີ້ມັນກໍເປັນດອກເລີຍເນາະ ເປັນດອກກະຍົບເລີຍ ຜັກຂະແຍງຍາມນີ້. ມາໃສ່ຊົ່ວກົບໃຫ້ມັນຫອມໆ ສູ້ເພິ່ນເທົ່າໃດນີ້ພີ່ນ້ອງເອີຍ ຊົ່ວກົບໃສ່ຜັກຂະແຍງ. ໝໍ້ກໍເລີ່ມຟົດລະ ລໍຖ້າອີກຈັກໜ້ອຍເນາະພີ່ນ້ອງເນາະ. ກົບເຮົາສຸກໆ ເຮົາຈັ່ງຊິໃສ່ຜັກ. ບັນຍາກາດຍາມເຊົ້າໆ ພີ່ນ້ອງ ຍັງມືດໆຢູ່ ຂ້າງເຮືອນຂ້າງຊານກໍຍັງມືດໆຢູ່ ບໍ່ທັນແຈ້ງຊ້ຳພີ່ນ້ອງ. ອັນນີ້ລຸກຕັ້ງແຕ່ເດິກໆເນາະ ມາເຮັດກິນແຕ່ 4 ໂມງພຸ້ນເນາະ ມືດຄັກພີ່ນ້ອງເອີຍ. ມາທາງນີ້ໝໍ້ກໍຟົດແລ້ວ. ອາຍກູບຖີເລີຍ ໝໍ້ຟົດແລ້ວພີ່ນ້ອງ ແຕ່ວ່າກົບຍັງບໍ່ທັນສຸກເນາະ ບໍ່ທັນສຸກກໍງົມປະໄວ້ອີກ ຕົ້ມຊິເຫິງໆ ຊິເປື່ອຍໆແດ່ ເພາະກົບມັນຕົ້ມໃຫຍ່ ກົບເອບໃຫຍ່ເນາະ. ໃຫ້ເວລາຊີມນະພີ່ນ້ອງ ສຸກລະກົບນີ້ ຊີມເບິ່ງກ່ອນ ນົວຫຼືຈາງ. ແຊບໆ ພີ່ນ້ອງເອີຍ. ຫົວຜັກບົ່ວພີ່ນ້ອງ ຫົວຜັກບົ່ວຈີ່ແລ້ວນະ ສາມາດແກະໃສ່ ຈົນໄໝ້ໄດ໋ນີ້ ບໍ່ໄດ້ຕຳເນາະພີ່ນ້ອງເນາະ ໃສ່ເບິດໜ່ວຍແບບນີ້ເລີຍ ໃສ່ເບິດຫົວເລີຍໂລດ. ກົບມັນໆ ມັນຊົ່ວກິນໂລດແຊບ. ໃສ່ຜັກລົງໄປເລີຍເນາະພີ່ນ້ອງເນາະ. ຫອມເດ້ ຫອມຜັກຂະແຍງ ຫອມໃບຂີງ. ງົມໄວ້ກ່ອນ ນັ່ງລໍຖ້າພີ່ນ້ອງ ຈັກໜ້ອຍກໍໄດ້ກິນຊົ່ວກົບ. ບໍ່ໄດ້ໃສ່ບັກພິກເດີພີ່ນ້ອງເດີ ຊົ່ວກົບນີ້ ເພາະເຮັດອາຫານທຸກໆເທື່ອຈະບໍ່ໄດ້ໃສ່ບັກພິກເນາະ ເພາະວ່າພວກລູກໆກິນນຳບໍ່ໄດ້ເນາະພີ່ນ້ອງເນາະ ກໍເລີຍເຮັດແບບທຳມະດາ ແບບພໍ່ແມ່ລູກກິນໄດ້ເບິດ ແລ້ວບັກພິກນີ້ຈັ່ງມາເຮັດແຈ່ວກິນກັບນຳຫຼັງເນາະ. ເຮົາໃສ່ເຄື່ອງຫອມຫຼາຍໆ ມັນກໍບໍ່ຄາວ ກໍແຊບ. ຊີມໃໝ່ກ່ອນພີ່ນ້ອງ ຕອນໃສ່ຜັກມັນຊິຫອມຄັກດີ. ກິ່ນຜັກຂະແຍງໂຊຍໃສ່ຫຼັງ ຫອມເປັນຫອມເລີຍ. ໄດ້ແລ້ວພີ່ນ້ອງ ຊົ່ວກົບ. ສຸກແລ້ວພີ່ນ້ອງ ຊົ່ວກົບ. ມີແຕ່ວ່າຊິປົງໝໍ້ປະໄວ້ເນາະພີ່ນ້ອງເນາະ ປົງໝໍ້ປະໄວ້ ເພາະບໍ່ທັນໄດ້ກິນພີ່ນ້ອງ ມັນຍັງເດິກຢູ່ ມັນຍັງເຊົ້າໆຢູ່ນີ້. ແລ້ວ ປົງໝໍ້ມ້ຽນບາດນີ້ ຊິໄປຫາເຮັດວຽກໃໝ່ຕໍ່ພີ່ນ້ອງ ຊິໄປຫາຫົດສວນ ບາດນີ້ເຮັດກິນແລ້ວກໍຊິໄປຫາຫົດສວນ ຫຼັງຈາກຫົດສວນແລ້ວກໍຈັ່ງຊິໄດ້ຂຶ້ນມາຫາເອົາເຂົ້າເອົານ້ຳໃຫ້ລູກກິນເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍຈົບພຽງສ່ຳນີ້ເດີພີ່ນ້ອງເດີ.